ສຽງບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1 ບົດທີ 6 ເວົ້າກ່ຽວກັບແນວມັກ ແລະ ຢາກໄດ້. ຂໍ້ 2 ບົດເລື່ອງກ່ຽວກັບແນວມັກ. ບົດເລື່ອງ ເຈົ້າມັກອັນໃດ? ນາງສວຍໄປເຮືອນຂອງນາງບົວ. ນາງບົວເອົາໝາກໄມ້ອອກມາ. ຂ້ອຍມີໝາກກ້ວຍ ແລະ ໝາກກ້ຽງ, ເຈົ້າມັກອັນໃດ? ຂ້ອຍມັກໝາກກ້ຽງ, ຂອບໃຈ. ພວກເຂົາໄປຫ້ວຍ. ນາງບົວເອົາຜ້າເຊັດໄປສອງຜືນ. ຂ້ອຍມີຜ້າເຊັດສີແດງ ແລະ ສີຂຽວ, ເຈົ້າມັກສີໃດ? ຂ້ອຍມັກສີຂຽວ, ຂອບໃຈ. ພວກເຂົາກັບເມືອເຮືອນ. ເຄື່ອງນຸ່ງຂອງພວກເຂົາປຽກ. ນາງບົວເອົາເຄື່ອງນຸ່ງຂອງລາວອອກມາ. ຂ້ອຍມີເຄື່ອງນຸ່ງຫຼາຍແນວ, ເຈົ້າມັກແນວໃດ? ຂ້ອຍມັກເສື້ອ ແລະ ໂສ້ງ, ຂອບໃຈ. ແມ່ຂອງນາງສວຍມາແຕ່ຕະຫຼາດ, ລາວເອົາກິບຜົມມາ. ແມ່ມີກິບຜົມມາໃຫ້ພວກລູກ, ລູກມັກອັນໃດ? ລູກມັກອັນນັ້ນ, ຂອບໃຈ.